ດ ພໍ່ແມ່ພີ່ນ້ອງຊາວລາວ ແລະ ຄົນລາວຫຼາຍຄົນດີໃຈແຮງເນາະ, ຄົນໄທຍິນດີຕ້ອນຮັບພໍ່ແມ່ພີ່ນ້ອງແຮງງານ ສປປ ລາວ ເຂົ້າໄປທຳງານທີ່ປະເທດໄທເນາະ. ກ່ອນອື່ນນ້ອງເດຍກໍຕ້ອງຂອບພະຄຸນເນາະ ລັດຖະບານຂະເໝນເນາະ ທີ່ລຽກເອົາແຮງງານຂະເໝນ ຫຼືວ່າກັບໄປບ້ານເມືອງເບິດເນາະ, ຈົນທຳໃຫ້ເຈົ້ານາຍຝັ່ງໄທຍິນດີຕ້ອນຮັບແຮງງານລາວເນາະ, ດີໃຈຫຼາຍໆເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເຂົ້າສູ່ທາງຊ່ອງນ້ອງເດຍສາວລາວຄືເກົ່າເນາະ. ມື້ນີ້ກໍຖ່າຍຄລິບຜູ້ດຽວຄືເກົ່າເນາະ, ເນື່ອງຈາກວ່າແມ່ລາວຄາໄປຊ່ວຍວຽກເຂົາເຈົ້າເນາະ ພໍ່ແມ່ພີ່ນ້ອງ. ມື້ນີ້ເນາະ ນ້ອງເດຍຈະອອກມາເວົ້າແບບດີໃຈເນາະ, ແລ້ວກໍນ້ອງເດຍໄດ້ໄປເຫັນຄລິບຄລິບໜຶ່ງເນາະ ຊຶ່ງເພິ່ນໄດ້ຖ່າຍທີ່ແຮງງານລາວເຂົ້າໄປເຮັດງານຢູ່ໄທເປັນຈຳນວນຫຼາຍເນາະ, ຫຼັງຈາກທີ່ນາຍຈ້າງຝັ່ງໄທປະກາດຮັບແຮງງານລາວເນາະ. ແລ້ວກໍມີຄອມເມັນຫຼາຍໆຄອມເມັນເນາະ ທີ່ເພິ່ນມາເມັນໃນຊ່ອງນ້ອງເດຍວ່າ ຫວັດດີນ້ອງເດຍ ເລີກທຳນາເຖາະ ມາທຳງານທີ່ປະເທດໄທໄດ້ແລ້ວ, ພີ່ບອກພີ່ນ້ອງຊາວລາວໃຫ້ມາໄວໆ, ດຽວຂະເໝນມັນປ່ຽນໃຈກັບມາອີກ. ຂ່າວດີຂອງພີ່ນ້ອງປະເທດໄທຈິງໆ ແລ້ວກະຍິນດີຕ້ອນຮັບພໍ່ແມ່ພີ່ນ້ອງຝັ່ງລາວທຸກຄົນ. ປ້າ ນ້ອງເດຍໄດ້ເຫັນຄລິບນີ້ແລ້ວກໍຮູ້ສຶກດີໃຈແຮງເນາະ ທີ່ຄົນໄທເພິ່ນຍັງຮັກຄົນລາວເປັນບ້ານພີ່ເມືອງນ້ອງ ບໍ່ຖິ້ມບໍ່ປະກັນຄືເກົ່າເນາະ ພໍ່ແມ່ພີ່ນ້ອງ. ແລ້ວມື້ນີ້ນ້ອງເດຍຈະນຳບັນຍາກາດມາໃຫ້ FC ເບິ່ງ ເປັນພໍ່ແມ່ພີ່ນ້ອງຝັ່ງລາວ ແຮງງານລາວທີ່ຂຶ້ນໄປເຮັດງານຢູ່ປະເທດໄທເນາະ ພໍ່ແມ່ພີ່ນ້ອງ. ບອກໄດ້ເລີຍວ່າບັນຍາກາດນີ້ຄຶກຄື້ນແຮງເນາະ. ກ່ອນອື່ນນ້ອງເດຍກໍຕ້ອງກາບຂໍອະນຸຍາດທາງເຈົ້າຂອງຊ່ອງເດີ ທີ່ຈະນຳຄລິບນີ້ມາຣີແອັກຊັນຕໍ່ເນາະ. ຊື່ຊ່ອງເບິດຄຳຊິເວົ້າບ່າວລາວເນາະ. ຖ້າ FC ທ່ານໃດຢາກເບິ່ງຄລິບເຕັມກໍສາມາດເຂົ້າໄປເບິ່ງໃນຊ່ອງລາວໄດ້ເນາະ ພໍ່ແມ່ພີ່ນ້ອງ. ແລ້ວນ້ອງເດຍຈະປັກໝຸດໃຫ້ທີ່ໃຕ້ຄອມເມັນ. ປາຍມື້ນີ້ນ້ອງເດຍຈະເກັບບັນຍາກາດທີ່ແຮງງານລາວເຂົ້າໄປທຳງານໃນປະເທດໄທດ້ວຍຄວາມດີໃຈ ແລະກະເຕັມໃຈເນາະ ທີ່ພໍ່ແມ່ພີ່ນ້ອງຝັ່ງໄທຮັບແຮງງານລາວເຮົາຄືເກົ່າເນາະ. ກໍຕ້ອງຂອບມຸກຂອບຄຸນປະເທດໄທຫຼາຍໆເດີ. ນ້ອງຈັນນ້ອງຈິນດີໃຈຢາກໄປໄທກັນໃຫຍ່ເລີຍເນາະ. ບໍ່ວ່າແຕ່ນ້ອງຈັນນ້ອງຈິນເນາະ ແມ່ນ້ອງເດຍລາວກໍຍັງຢາກໄປ ນ້ອງເດຍເອງກໍຍັງຢາກໄປເນາະ. ບອກໄດ້ເລີຍວ່າ ຂະເໝນຊ່ວຍຊ້ຳຊ່ວຍສອນແນ່ນອນງານນີ້. ຄົນໄທໃຈດີກັບທຸກຄົນ ແຕ່ລັດຖະບານຂະເໝນຮຽກຮ້ອງໃຫ້ກັບ ກໍຕ້ອງໄດ້ກັບເນາະ ພໍ່ແມ່ພີ່ນ້ອງ. ໄປ ຕອນນີ້ໄປຮັບຊົມຄລິບພ້ອມໆກັນເລີຍວ່າຈະເປັນແບບໃດເນາະ ບັນຍາກາດທີ່ແຮງງານລາວເຂົ້າສູ່ປະເທດໄທເນາະ ພໍ່ແມ່ພີ່ນ້ອງ. ໄປ ຕອນນີ້ໄປກັນເລີຍ. ບັນຍາກາດຢູ່ທີ່ໜ້າດ່ານ ພີ່ນ້ອງກຳລັງຊິຂ້າມໄປປະເທດໄທເນາະ, ກະມຸ່ງໜ້າເຂົ້າສູ່ ກທມ ພີ່ນ້ອງເນາະ. ກະຂອບຄຸນປະເທດໄທເນາະ, ຂອບຄຸນຄົນໄທທີ່ໃຫ້ໂອກາດຄົນລາວຫຼາຍໆຄົນໄດ້ທຳງານຫາເງິນຢູ່ທີ່ປະເທດໄທ ພີ່ນ້ອງກຳລັງຊິເດີນທາງໄປປະເທດໄທ ພີ່ນ້ອງ. ນີ້ຄືບັນຍາກາດກຳລັງພາກັນຂຶ້ນລົດ. ເອົາ ເຂົ້າຂອງກໍມະນຸງຕຸງຕວຍ ພີ່ນ້ອງເນາະ. ພຸ້ນແຫຼະ ໄປພໍ້ກັນຢູ່ທີ່ ກທມ ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຢູ່ທີ່ໜ້າດ່ານ ພີ່ນ້ອງ ຢູ່ທີ່ດ່ານນະຄອນຫຼວງວຽງຈັນເນາະ, ລະຫວ່າງໄອ້ນະຄອນຫຼວງວຽງຈັນກັບໜອງຄາຍ ພີ່ນ້ອງ. ກຳລັງຊິພາກັນແບບວ່າຂ້າມໄປປະເທດໄທ ພີ່ນ້ອງ, ຫຼັງຈາກທີ່ໄດ້ມາທຳບັດ MOU ເປັນທີ່ຮຽບຮ້ອຍເນາະ, ແລ້ວກະຊິພາກັນເດີນທາງເຂົ້າໄປປະເທດໄທ ພີ່ນ້ອງ, ໄປຢູ່ທີ່ດ່ານໜອງຄາຍເນາະ. ໄປຮັບບັດ MOU ພີ່ນ້ອງ, ແລ້ວກະອົບຮົມຢູ່ຫັ້ນ ແລ້ວກະໄດ້ບົງໄດ້ບັດອີ່ຫຍັງກັນຢູ່ຫັ້ນເບິດ ພີ່ນ້ອງ. ກະຊິພາກັນແບບວ່າມຸ່ງໜ້າເຂົ້າ ກທມ ເພື່ອທີ່ຈະໄປຫາເງິນຫາທອງ ພີ່ນ້ອງ ຢູ່ທີ່ປະເທດໄທເນາະ. ແລ້ວກະກຸ່ມນີ້ກະເປັນກຸ່ມທີ່ຖືກຕ້ອງຕາມກົດໝາຍປະເທດໄທ ພີ່ນ້ອງ, ມີບັດ MOU ມີບັດອະນຸຍາດທຳງານທຸກສິ່ງທຸກຢ່າງເນາະ. ເຮົາຮູ້ສຶກວ່າຄົນລາວເອງກະເຂົ້າມາທຳງານຢູ່ທີ່ປະເທດໄທຫຼາຍ ພີ່ນ້ອງ ໃນປັດຈຸບັນນີ້ເນາະ. ຄືທຸກຄົນກະດີ້ນລົນ ບໍ່ວ່າເຈົ້າວ່າຂ້ອຍແຫຼະ ພີ່ນ້ອງເນາະ. ໃນຍຸກສະໄໝນີ້ ບໍ່ດີ້ນລົນມັນກະຢູ່ບໍ່ໄດ້ເນາະ. ກະດີທີ່ມີປະເທດໄທເປັນບ່ອນທຳມາຫາກິນເນາະ, ເປັນບ່ອນຫາເງິນຊີ້ນະ. ກະຂອບຄຸນປະເທດໄທ ຂອບຄຸນຄົນໄທເນາະ ທີ່ແບບວ່າໃຫ້ໂອກາດຄົນລາວຫຼາຍໆຄົນ ພີ່ນ້ອງ ມາສູ້ງານ ມາເຮັດງານຢູ່ທີ່ປະເທດໄທເນາະ. ຢູ່ໄທກໍບໍ່ມີຫຍັງຫຼາຍດອກ ພີ່ນ້ອງ, ຂໍແຕ່ວ່າເຮົາຢູ່ໃຫ້ຖືກຕ້ອງຕາມກົດໝາຍ ແລ້ວກະທຳໜ້າທີ່ທຳງານໃຫ້ດີເນາະ, ແລ້ວກະທຳໜ້າທີ່ຕົວເອງໃຫ້ດີ. ແຄ່ນັ້ນເອງພີ່ນ້ອງ, ຕັ້ງໃຈເກັບເງິນ ຕັ້ງໃຈແບບວ່າຫາເງິນຫາຫຍັງແບບຊີ້ຫັ້ນນະ, ເພາະວ່າທຸກຄົນກະດີ້ນລົນເພື່ອສິ່ງດຽວກັນພີ່ນ້ອງ. ຕອນນີ້ກະກຳລັງຊິແບບວ່າ ຂ້າມໄປດ່ານໜອງຄາຍພີ່ນ້ອງ. ຕອນນີ້ກໍຮອດດ່ານໜອງຄາຍເປັນທີ່ຮຽບຮ້ອຍພີ່ນ້ອງ ແລ້ວກະເຮົາກໍຊິລໍແບບວ່າເຊັນບົງເຊັນບັດອີ່ຫຍັງ ກໍຊິໄປບ່ອນທີ່ສູນອົບຮົມພີ່ນ້ອງ ເພື່ອທີ່ຈະໄປຮັບບັດແຮງງານ ຫຼືວ່າ MOU ເນາະ. ກໍຄືແບບວ່າທຳບັດນະ ມັນກໍໃຊ້ເວລາພີ່ນ້ອງ ຫຼາຍຂັ້ນຕອນເນາະ ກວ່າຈະໄດ້ບັດນະ ກໍບໍ່ແມ່ນງ່າຍພີ່ນ້ອງ. ຫຼັງຈາກທີ່ເຮົາມາຈາກດ່ານແລ້ວ ເຮົາກໍຊິມາສູນອົບຮົມທີ່ແບບວ່າອົບຮົມຮັບບັດຮັບຫຍັງຫັ້ນນະພີ່ນ້ອງ ຕາມຂັ້ນຕອນຂອງໄອ້ການທຳບັດອະນຸຍາດທຳງານຂອງປະເທດໄທ ແບບຊີ້ນະພີ່ນ້ອງ. ນີ້ຄືບັນຍາກາດເນາະ ເຂົ້າມາໃນສູນອົບຮົມ ກໍຊິມາລວມກັນໃນນີ້ແຫຼະພີ່ນ້ອງ ກໍຊິມາແບບວ່າຮັບບັດຮັບຫຍັງກັນຢູ່ນີ້ເນາະ ຄືແລ້ວໃນບ່ອນນີ້ເລີຍ ແບບຊີ້ນະ. ກໍລໍບັດລໍຫຍັງອົບຮົມແລ້ວ ກໍຊິພາກັນເດີນທາງເຂົ້າໄປກຸງເທບພຸ້ນແຫຼະພີ່ນ້ອງ ເພື່ອໄປສູ່ງານສູ່ການເນາະ. ຖ້າເກີດວ່າຜູ້ໃດແບບວ່າມີບັດຖືກຕ້ອງຕາມກົດໝາຍ ມີບັດອະນຸຍາດທຳງານ ແລ້ວກໍທຳງານກໍສະບາຍໃຈພີ່ນ້ອງເນາະ ແລ້ວກໍບໍ່ຕ້ອງກັງວົນອີ່ຫຍັງ ກໍພະຍາຍາມເນາະ ສຳລັບຄົນລາວຊີ້ນະ ພະຍາຍາມຢູ່ໃຫ້ຖືກຕ້ອງເດີພີ່ນ້ອງ. ນີ້ຄືບັນຍາກາດກຳລັງລໍຄິວຂຶ້ນໄປອົບຮົມພີ່ນ້ອງ ກະລໍຄິວເນາະ ວ່າເວລາແບບວ່າເຮົາຂຶ້ນໄປອົບຮົມ ແລ້ວກະເວລາເຮົາເຂົ້າໄປຖ່າຍຮູບຮັບບັດນີ້ ກະເຂົາເຈົ້າກໍຊິລຽກຕາມຄິວໄປຊີ້ນະ. ກະເລີຍເຫັນບັນຍາກາດແບບນີ້ແຫຼະພີ່ນ້ອງ ກະພາກັນຢືນຕໍ່ຄິວເນາະ. ຕອນນີ້ເຮົາກະມາຮອດບ່ອນຮັບບັດຄິວເປັນທີ່ຮຽບຮ້ອຍພີ່ນ້ອງ ກະຊິຮັບບັດຄິວແລ້ວກະຊິພາກັນຂຶ້ນໄປເນາະ ເພາະວ່າກະຕ້ອງແບບວ່າຕາມຄິວຕາມລະບຽບພີ່ນ້ອງ ເພາະວ່າຄົນມັນຫຼາຍເນາະ ຕ້ອງຈັດລະບຽບ. ຖ້າເກີດວ່າບໍ່ຈັດລະບຽບ ມັນກະຊິວຸ່ນວາຍພີ່ນ້ອງ. ຫຼັງຈາກທີ່ເຮົາຈະຂຶ້ນໄປອົບຮົມແລ້ວ ເຂົາເຈົ້າກະຊິລຽກຕາມບັດຄິວເຂົ້າໄປຖ່າຍຮູບ ເພື່ອທີ່ຈະຮັບບັດອະນຸຍາດທຳງານພີ່ນ້ອງເນາະ. ດຽວເບິ່ງບັນຍາກາດນຳກັນ. ຕອນນີ້ເຮົາກຳລັງແບບວ່າຂຶ້ນມາຢູ່ທີ່ບ່ອນທີ່ອົບຮົມ ແລ້ວກະບ່ອນທີ່ເຮົາຈະຖ່າຍຮູບຮັບບັດອະນຸຍາດທຳງານພີ່ນ້ອງເນາະ. ທຳບັດກໍຖືວ່າຄ່ອນຂ້າງທີ່ຈະຫຼາຍຂັ້ນຕອນຢູ່ພີ່ນ້ອງເນາະ ເພື່ອທີ່ຈະແບບຕວດສຸຂະພາບ ເພື່ອທີ່ຈະອົບຮົມເນາະ. ນີ້ຄືເຂົ້າມາບ່ອນສູນອົບຮົມ ອາດຈະບໍ່ໄດ້ຖ່າຍໃຫ້ເບິ່ງເບິດລາຍລະອຽດພີ່ນ້ອງ ກໍຊິປະມານນີ້ແຫຼະພີ່ນ້ອງເນາະ ການທຳບັດ MOU ເນາະ. ແຕ່ສຳລັບຄົນທີ່ເຄີຍເຮັດແລ້ວກໍອາດຈະຮູ້ນະ ແຕ່ຄົນທີ່ບໍ່ເຄີຍເຮັດອາດຈະແບບວ່າງົງໆແດ່. ກໍບໍ່ມີຫຍັງຫຼາຍເດີພີ່ນ້ອງ ກໍມາຕາມຄົນອື່ນເນາະ ຕາມບໍລິສັດ ເພາະວ່າກໍມີເຈົ້າຂອງບໍລິສັດທຳບັດ MOU ຂອງຄົນໄທ ເຂົາເຈົ້າກໍພາມາທຸກຢ່າງທຸກຂັ້ນຕອນນັ້ນແຫຼະພີ່ນ້ອງ ເພື່ອທີ່ຈະແບບວ່າໃຫ້ມັນແບບວ່າສະດວກສະບາຍໄປຊີ້ນະ. ນີ້ເລີຍພີ່ນ້ອງ ຕອນນີ້ກະກຳລັງຊິເຂົ້າໄປຖ່າຍຮູບ ເພາະວ່າຈະຮັບ ເຖິງຂັ້ນຕອນສຸດທ້າຍແລ້ວ ຮັບບັດອະນຸຍາດທຳງານນັ້ນເອງເນາະ. ຫຼັງຈາກທີ່ແບບວ່າເຮົາໄດ້ຮັບບັດອະນຸຍາດທຳງານພີ່ນ້ອງ ກະຊິພາກັນເດີນທາງເຂົ້າໄປໃນ ກທມ ພີ່ນ້ອງ ເພື່ອທີ່ຈະໄປທຳງານທຳການເນາະ. ນີ້ຄືບັນຍາກາດສູນອົບຮົມຢູ່ທີ່ດ່ານໜອງຄາຍພີ່ນ້ອງ. ບັນຍາກາດ ໂອ້ ພີ່ນ້ອງເບິ່ງ ຈົນຄ່ຳວ່າແມ ເພື່ອມັນຊິໄດ້ອະ ເພາະວ່າມັນຄົນຫຼາຍໆ ພີ່ນ້ອງ ຄົນແບບວ່າເປັນພັນນະ ພັນ ຍອມຮັບວ່າຄົນເຮັດບັດ MOU ຫຼາຍພີ່ນ້ອງເນາະ ແບບຫຼາຍຄົນເນາະ ເພື່ອຊິໄດ້ກໍບໍ່ເປັນໄງ ເບິ່ງຈົນຄ່ຳອະ. ຕອນນີ້ກຳລັງຊິທຸ່ມ 1 ແລ້ວພີ່ນ້ອງ. ຕອນນີ້ເຈົ້າຂອງບໍລິສັດເຂົາເຈົ້າກໍຊິລຽກໄປປະຊຸມພີ່ນ້ອງ ວ່າບັດເຮົາແບບວ່າໃຊ້ຈັ່ງໃດແບບຊີ້ນະ ມັນເປັນຈັ່ງໃດແບບຊີ້ນະ. ດຽວເຮົາກໍໄປຟັງນຳກັນພີ່ນ້ອງ ວ່າເຂົາເຈົ້າຊິວ່າຈັ່ງໃດ. ເບິ່ງໄວ້ຊະກ່ອນເດີ ຢູ່ຂ້າງໜ້ານີ້ມັນຊິມີຊື່ ມີນາມສະກຸນ ວັນເດືອນປີເກີດ ແລ້ວກະຮູບຖ່າຍເຈົ້າຂອງ ແລ້ວກະໃຕ້ຮູບຖ່າຍເຈົ້າຂອງນີ້ແມ່ນສັນຊາດ ສຳລົງເປັນພະມ້າລະປ່ຽນດ່ວນ ມັນຊິເອົາກັບໄປ. ມັນເຄີຍມີເດີ ມີຢູ່ໃສກະສ່ວນຫຼາຍຊິຄຸມມາຈາກທາງສະໝຸດສາຄອນນະ ເພາະວ່າໄອ້ໂຮງງານຈັດຫາງານຢູ່ພຸ້ນ ເຂົາລົງຂໍ້ມູນທີ່ ນີ້ຄືໃບອະນຸຍາດທຳງານ. ໃບອະນຸຍາດທຳງານນີ້ມີອາຍຸຢູ່ທີ່ 2 ປີນະຄັບເດີ 2 ປີນັບຈາກມື້ເຮົາເຂົ້າປະເທດມາ ກໍຄືມື້ນີ້ນະຄັບເດີ. ຊຸດນີ້ ປະລົງເປັນວັນທີ 28 ຊຸດນີ້ລະຄົບ 2 ປີ ແມ່ນວັນທີ 28 ພຶດສະພາ 28 ເດືອນ 5 ປີ 2020 ເທົ່າໃດອີກ 2 ປີ 27 26 ບໍ? ໂອເຄເນາະ ເຂົ້າໃຈຕົງກັນເນາະ. ເພາະວ່າໃບອະນຸຍາດທຳງານນີ້ ສັນຍາທັງໝົດລະແມ່ນ 4 ປີເດີ. ຈາກນີ້ໄປ ນັບຈາກມື້ນີ້ເປັນຕົ້ນໄປ ທຸກຄົນທີ່ຢືນຢູ່ຈຸດນີ້ ເປັນແຮງງານທີ່ຖືກຕ້ອງຕາມກົດໝາຍຮຽບຮ້ອຍເດີຄັບເດີ. ຫຼັງຈາກທີ່ເຮົາໄດ້ຮັບໃບອະນຸຍາດທຳງານໄປ ໃບອະນຸຍາດທຳງານຊຸດນີ້ ທາງຝັ່ງປະເທດຕົ້ນທາງ ຝັ່ງລາວເພິ່ນໃຫ້ມາ 4 ປີເຕັມຮຽບຮ້ອຍ ແຕ່ວ່າຝັ່ງໄທນີ້ ຂ້າມມາເພິ່ນຈະໃຫ້ມາ 2 ປີກ່ອນ ສ່ວນອີກ 2 ປີໄປຕໍ່ເພີ່ມເຕີມປາຍທາງ 2 ປີຫຼັງນີ້ລະແມ່ນໄປຕໍ່ເພີ່ມເຕີມ ຢູ່ໃນເຂດຈັດຫາງານພື້ນທີ່ທີ່ເຈົ້າຂອງຢູ່ ກຸງເທບມະຫານະຄອນ ຮູ້ບໍ່ວ່າມີຈັກເຂດພື້ນທີ່ຈັດຫາງານ? 10 ເຂດພື້ນທີ່. ເພາະສະນັ້ນແລ້ວ ຜູ້ໃດຢູ່ເຂດໃດລະໄປຕໍ່ຢູ່ເຂດນັ້ນ. ສ່ວນຜູ້ໃດຢູ່ທີ່ຕ່າງຈັງຫວັດກໍໄປຕິດຕໍ່ທີ່ຈັດຫາງານຈັງຫວັດນັ້ນໆ ເດີຄັບເດີ. ອີກ 2 ປີຫຼັງ ພໍຄົບ 4 ປີ ເຮົາກໍກັບມານີ້ໃໝ່ອີກຮອບໜຶ່ງເນາະຄັບເນາະ. ຜູ້ໃດບໍ່ທັນໄດ້ພໍ ຫຼືວ່າຜູ້ໃດພໍແລ້ວກໍມາຢູ່ບ້ານເນາະ ເທົ່ານັ້ນ ຈົບບັ້ນປາຍຊີວິດເນາະ. ປ້າ ພໍ່ແມ່ພີ່ນ້ອງ ຫຼັງຈາກທີ່ກຳປູຊາໄມ່ຢາກຢູ່ໃນປະເທດໄທ ແຕ່ແຮງງານລາວຢາກຢູ່ເນາະ ແລ້ວກະຢາກຢູ່ໄທຫຼາຍທີ່ສຸດເລີຍເນາະ ພໍ່ແມ່ພີ່ນ້ອງ. ແລ້ວ FC ໄດ້ເຫັນແລ້ວເປັນຈັ່ງໃດເນາະ ແຮງງານລາວທີ່ເຂົາ ທີ່ຈະພ້ອມສຽບແທນແຮງງານພະມ້າ ຫຼືວ່າແຮງງານຂະເໝນນັ້ນເອງ ພໍ່ແມ່ພີ່ນ້ອງ. ຕ້ອງຂໍໂທດຂໍອະໄພນຳເວົ້າຜິດເດີ. ບອກໄດ້ເລີຍວ່າ ຕຽມພ້ອມເນາະ ເພາະວ່າສ່ວນມາກຄົນຢູ່ບ້ານນ້ອງເດຍຫັ້ນນະ ສ່ວນມາກກໍລໍແຕ່ແບບບໍ່ມີງານເຮັດຫັ້ນນະ ແບບໄປຖາມສ່ວນມາກເພິ່ນກໍເຕັມ ແຕ່ບາງໝ່ອງເພິ່ນກໍຮັບເນາະ ບາງໝ່ອງເພິ່ນກໍ ບາງຄົນເພິ່ນກໍບໍ່ກ້າໄປເນາະ ບໍ່ກ້າໄປກ່ອນ ທັງໆທີ່ບໍ່ມີງານນະ ຢ້ານໄປແລ້ວບໍ່ມີນະ ພໍ່ແມ່ພີ່ນ້ອງ. ປ້າ ຫຼັງຈາກທີ່ FC ຝັ່ງໄທບອກວ່າຈະຮັບແຮງງານລາວເພື່ອໄປແທນ ແຮງງານກຳປູຊາ ບອກໄດ້ເລີຍວ່າເປັນບັນຍາກາດທີ່ຄຶກຄື້ນ. ເຫັນແບບນີ້ກໍຄິດຮອດຕອນທີ່ນ້ອງເດຍໄປທຳງານຢູ່ປະເທດໄທເນາະ ພໍ່ແມ່ພີ່ນ້ອງ. ໂອ້ຍ ຢາກໄປແຮງເດ້ ແຕ່ບໍ່ຮູ້ວ່າຈະມີງານຢູ່ໃສຮອງຮັບນ້ອງເດຍບໍ່. FC ບອກວ່າ ນ້ອງເດຍເອີຍ ປະໄຮ່ປະນາແລ້ວມາເຮັດງານຢູ່ໄທຊະ. ບອກໄດ້ເລີຍວ່າຢາກໄປແຮງເນາະ ພໍ່ແມ່ພີ່ນ້ອງ ແຕ່ວ່າເຮົາ ນ້ອງເດຍໄດ້ຫວ່ານກ້າແລ້ວຫັ້ນຕິ ພໍ່ແມ່ພີ່ນ້ອງ ລົງໄປແລ້ວ 11 ສອບເນາະ ພໍ່ແມ່ພີ່ນ້ອງ. ກະອົດໃຈໄວ້ກ່ອນເນາະ ລໍຕອນ ບາງທີອາດຈະເປັນຕອນລຳນາແລ້ວ ເພາະວ່າແມ່ ແລ້ວກະນ້ອງສາວຢາກໄປແຮງເນາະ ຢາກໄປປະເທດໄທ ເພາະວ່າລາວບອກວ່າ ສ່ວນມາກຄົນລາວເຮົາຮັກປະເທດໄທເດີ. ຄລິບນີ້ FC ມີຄວາມຄິດເຫັນແນວໃດກໍສາມາດເມັ້ນມາບອກນ້ອງເດຍແດ່ເດີ ວ່າເລື່ອງລາວນີ້ນ້ອງເດຍຄວນເຮັດຄລິບໃດເພີ່ມເຕີມອີກບໍ່ ຫຼືວ່າຄຳໃດທີ່ນ້ອງເດຍເວົ້າຜິດກໍຕ້ອງກາບຂໍໂທດຂໍອະໄພເດີ. ຕອນນີ້ນ້ອງເດຍກໍຊິໄດ້ຂໍຕົວລາໄປພຽງສ່ຳນີ້ເນາະ. ຈັ່ງໃດກໍຝາກ FC ທີ່ເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າກົດກະດິ່ງແຈ້ງເຕືອນ ແລະ ສິ່ງທີ່ພາດບໍ່ໄດ້ກໍຢ່າລືມກົດຊຸບເປີແຕັງໃຫ້ນ້ອງເດຍແດ່ເດີ ເພື່ອໃຫ້ນ້ອງເດຍມີກຳລັງໃຈສູ້ຕໍ່ໄປເນາະ. ພົບກັນຄລິບໜ້າ ພໍ່ແມ່ພີ່ນ້ອງ ກາບສະບາຍດີ ບາຍບາຍ.